ຮຽນ. ນັກຮຽນ. ນະ ວ່າບໍ່ໄດ້ແມ່ນບໍ່? ບໍ່. ນັກຮຽນຫັ້ນນະ ນັກຮຽນ ນັກສຶກສາ. ເອົາສະຫຼະອັກບໍ່ໄດ້ເນາະ. ສະບາຍດີ ອອກສະຫຼະອັບ. ສະບາຍດີ. ນີ້ຄືງາມແທ້. ດຽວ ຍິ້ມກ່ອນ. ເຂີນ. ມື້ນີ້ງາມແທ້. ເອົ້າ ຄືເຫັນ ປ້າຍມັນປ້າ. FC ໃຫ້ບ່າວນຶກໄປຖ່າຍນ້ອງປາຊົງຢູ່ເຮືອນວ່າຊັ້ນ ແຕ່ວ່າມື້ນີ້ບ່າວນຶກກໍວ່າຊິໄປຢູ່ ວ່າຊິໄປຫຼິ້ນ ຊື້ສັງກະສີດຽວກ່ອນຈັກແຜ່ນ. ມີຜູ້ໃຫຍ່ເພິ່ນວ່າຊິຢາກຊ່ວຍຢູ່. ກັບທັກທາຍສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ກໍມາຫານ້ອງປາຍົງຄືເກົ່າພີ່ນ້ອງເນາະ. ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີເນາະ. ນ້ອງປາຍົງຕັດຟືນ ບໍ່ມີຟືນດັງແລ້ວວ່າຊັ້ນເນາະ. ບໍ່ມີຟືນຊິດັງ ໜຶ້ງເຂົ້າເປົ່າໄຟແລ້ວ ໜຶ້ງເຂົ້າແຕ່ງກິນແລ້ວ. ຕັດຟືນ. ອັນນີ້ຟືນແມ່ນຫຍັງປາຍົງ? ໄມ້ຫຍັງ? ໄມ້ສັກ. ໄມ້ສັກ. ອີກໄມ້ບໍ່ໄດ້. ນ້ອງປາຍົງວ່າໄມ້ສັກວ່າຊັ້ນ. ເວົ້າແນວນີ້ໃສ່ຄົນອື່ນບໍ່ໄດ້ເດ້ ເຂົາແລ່ນໜີເດ້ ເຂົາຢ້ານເນາະ. ໄມ້ສັກ ສະຫຼະອັກ ບໍ່ແມ່ນສະຫຼະອັດ. ໄມ້ສັກ. ບໍ່ຮູ້ແຫຼະ. ສຽງລົດພີ່ນ້ອງເນາະ. ໃຫ້ນ້ອງປາຍົງທວນຄືນກ່ອນ. ໄມ້ສັກ. ຮະ? ໄມ້ສັກ. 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 ສັກ. ສັດ. ສັກ. ສັດ. ສະຫຼະອັກ ອັກ ອັກ. ລອງເວົ້າອັກດູ ອັກ. ຫຶ? ອັກ. ອັບ. ອັກ ບໍ່ແມ່ນອັບ ອັກ. ບໍ່ໄດ້. ຮະ? ບໍ່ໄດ້. ສັກ. ສັບ. ບໍ່ໄດ້. ສະຫຼະອັກ ນ້ອງປາຍົງເວົ້າບໍ່ໄດ້. ເດີ ອາດຊິວ່າ ເວົ້ານັກຮຽນໄດ້ບໍ່? ຮະ? ນັກຮຽນ. ນັກຮຽນ. ນະ ເວົ້າບໍ່ໄດ້ແມ່ນບໍ່? ບໍ່. ນັກຮຽນຫັ້ນນະ ນັກຮຽນ ນັກສຶກສາ. ເອົາສະຫຼະອັກບໍ່ໄດ້ເນາະ. ອອກສະຫຼະອັບ ສະຫຼະອັບຢູ່. ນັກ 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 ນັກ. ເວົ້າແຮງດູ. ຫຶ? ນັກ. ນັກ. ແຮງໆ ນັກ. ບໍ່ໄດ້. ບໍ່ໄດ້. ນ້ອງປາຍົງບອກຄຳວ່ານັກບໍ່ໄດ້ເນາະ. ອັນນີ້ກໍເອີ້ນວ່າໄມ້ສັກນີ້ນະ ໄມ້ສັກ ໄມ້ສັກ. ງ່າໄມ້ສັກເນາະ ແຮງດີເນາະ. ດັງມັນກະລຸກດີຢູ່ບໍ່? ດີຢູ່. ມີແປວດີຢູ່ບໍ່? ດີຢູ່. ອັນຄືວ່າເຄີຍອັນນັ້ນຢູ່ ເຄີຍອັນດັງແລ້ວມັນມັກມີຄວັນຫຼາຍຫັ້ນນະ. ມັນມີຄວັນຫຼາຍກຸບໆ. ມື້ນີ້ໄປໂຮງຮຽນບໍ່? ບໍ່ໄປເທື່ອ. ບໍ່ໄປ. ອາຈານບໍ່ຂຶ້ນຫ້ອງບໍ່? ບໍ່ ບໍ່ຂຶ້ນເລີຍ. ເຂົາພັກ? ບໍ່ພັກ ແຕ່ບໍ່ຂຶ້ນຫ້ອງ. ອາຈານບໍ່ຂຶ້ນຫ້ອງບໍ່? ໂດຍ. ອໍ ອາຈານບໍ່ຂຶ້ນຫ້ອງ. ອໍ ພໍ່ແມ່ເດ? ໄປຮັບຈ້າງ. ໄປຮັບຈ້າງ. ອໍ ພໍ່ແມ່ໄປຮັບຈ້າງເນາະ. ໄອ້ຫຼ້າເດ? ໄອ້ຫຼ້າໄປຮັບຈ້າງມາແລ້ວບໍ່? ຍັງຕິ. ຮະ? ຍັງ. ໄອ້ຫຼ້າຍັງບໍ່ມາເທື່ອເນາະ? ໄອ້ຫຼ້າ ຫຼື ອາຫຼ້າ? ໄອ້ຫຼ້າ. ມາແລ້ວ. ໄອ້ຫຼ້າມາແລ້ວເນາະ. ໄອ້ຫຼ້າໄດ້ເງິນຈັກແສນຈັກລ້ານ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ບໍ່ໄດ້ຖາມ. ບໍ່ໄດ້ຖາມ. ເຫັນຜູ້ສາວຢູ່ໃນເຮືອນນັ້ນເດ ເອີ້ນມາດູ. ຈ້າ ຈ້າເອີຍ ສົງເອີຍ ເອົາເນາະ ແຕ່ຕົວນັ້ນນະ ມາຊ່ວຍເອື້ອຍປາຍົງເດ້. ບໍ່ແມ່ນນ້ອງປາຍົງ ດວງໃຈ 15 ປີແລ້ວເດ້ເນາະ. ນ້ອງປາຊົງ ຊົງເລີຍ ນ້ອງຊົງເລີຍ. ສະບາຍດີ. ສະບາຍດີ. ນີ້ຄືງາມແທ້. ດຽວ ຍິ້ມກ່ອນ. ເຂີນ. ເອົ້າ ຄືເຫັນນ້ອງຊົງແລ້ວເດ້. ຊົງຕົວນັ້ນນະ ຊົງເອີຍ ມາຊ່ວຍລາກຟືນດັງ ເອີຍ ດຶງຟືນອັນນ້ອຍໆນີ້ໃຫ້ອັນນ້ອງປາຍົງເດ້ ປາຍົງຕັດ. ໃສ່ວຽກກ່ອນ. ຊິຈ້າງ. ບໍ່ມີແຮງເງິນ. ໄອ້ນ້ອງຊິຈ້າງດອກ. ໂອ້ ລະວັງ. ຮະ? ເອົາແຕ່ອັນຕົວນ້ອຍໆຫັ້ນ ເອົາແຕ່ອັນໄມ້ອັນຕົວນ້ອຍໆຫັ້ນ ບໍ່ຕ້ອງເອົາອັນໃຫຍ່ເດີ. ອັນໃຫຍ່ມາໃຫ້ ໂອ້ ພໍ່ກັບແມ່ ຕັດເອົາ. ມື້ນີ້ບ່າວນຶກຈ້າງຊອກສາມສາວ ຈ້າງອັນກະໂຕ້ເດ້ເນາະ ຈ້າງກະໂຕ້ເດ້ ຈ້າງກະໂຕ້ເດ້. ສະບາຍດີນ້ອງປາຊົງ. ສະບາຍດີ. ໂດຍ ນ້ອງປາຊົງມື້ນີ້ງາມແທ້. ປັງນາງຟ້າ. FC ໃຫ້ບ່າວນຶກໄປຖ່າຍນ້ອງປາຊົງຢູ່ເຮືອນວ່າຊັ້ນ ແຕ່ວ່າມື້ນີ້ບ່າວນຶກກໍວ່າຊິໄປຢູ່ ວ່າຊິໄປຫຼິ້ນເຮືອນນ້ອງປາຊົງ ແຕ່ວ່ານ້ອງປາຊົງວ່າເຂົ້າເຮືອນບໍ່ໄດ້ວ່າຊັ້ນ. ກຸນແຈຢູ່ນຳແມ່ເນາະ ກຸນແຈຢູ່ນຳແມ່. ເອີຍ ຂັບເລີຍ ດຽວເຊົາໆໆ ລະວະ. ແມ່ນຫຍັງເກາະ? ຮະ? ຜູ້ບ່າວເບິ່ງເດີ. ບໍ່ ບໍ່ແມ່ນ ບໍ່ແມ່ນ ເປັນແນວໃດ? ບໍ່ຮູ້. ເມື່ອຍກໍພັກຜ່ອນກໍໄດ້. ອັນດຽວຂັບເນາະ. ຄັນຍັງແຂງແຮງຢູ່ກໍຕັດໝົດຫັ້ນ. ນ້ອງປາຊົງ ມື້ໃດຊິໄປຫາເງິນອີກ? ໄປຢູ່ໄທເລີຍຕິ. ອ້າວ ໄປບໍ່ມາແລ້ວ ໄປຢູ່ໄທເລີຍ. FC ຄິດຮອດ ໂອ້ ຫາກໍໄດ້ແຕ່ສອງຄລິບຊື່. ນ້ອງປາຊົງໄປເຮັດວຽກຢູ່ໄທເລີຍ. ເຈົ້າ ໃຊ່ ຕອນນ້ອງຊົງໄປກະ ນ້ອງໃຈກໍໄປບໍ່? ໄປໄທ. ຍັງບໍ່ຮູ້ເທື່ອ. ຄົນໝັ່ນຄົນຂະຫຍັນນີ້ ເບິ່ງມືກ່ອນ ເບິ່ງມືກ່ອນ. ນ້ອງຊົງ ງາມເນາະ ເຫັນບໍ່? ອັນນີ້ເຂົາເອີ້ນວ່າຄົນຂະຫຍັນໝັ່ນ. ເຮັດວຽກຈຶ່ງໄດ້ເງິນແມ່ນບໍ່? ນອນຢູ່ລ້າໆນີ້ໄດ້ເງິນບໍ່? ບໍ່ໄດ້ເນາະ ຄັນບໍ່ເປັນດາວຕິກຕັອກ. ເປັນດາວຕິກຕັອກກໍບໍ່ໄດ້. ຕ້ອງແມ່ນເປັນດາວ ເປັນໄອດອລຢູ່ໃນເຟສກັນເນາະ. ໂດຍ ຈຶ່ງໄດ້. ຕິກຕັອກນີ້ຄັນບໍ່ໄລຟ໌ສົດນີ້ບໍ່ໄດ້ເງິນບໍ່? ຊິໄລ່ອີກແລ້ວ ເອົາໜໍ່ຊະກະ. ຫາຈິ ບໍ່ມີ. ຮະ ອະໄລ? ບໍ່ມີອັນນະ. ຈິໄລ ຈິໄລຈິ ຈິໄລເຫຍື່ອ ຕິກຕັອກ. ໄມ່ໃຊ່. ໂອເຄ ບັດນີ້ເອົາຄົນໄປ ເອົາໄວ້ໃສ? ໃຫ້ເອື້ອຍປາຊົງກັບເອື້ອຍດວງໃຈຊ່ວຍນ້ອງປາຍົງ ສາວຫຼ້າ ລູກສາວກົກສອງຄົນແທ້ 15 ປີແລ້ວເດ້ ນ້ອງດວງໃຈກັບນ້ອງຊົງ. ໂອເຄ ແດດອອກແລ້ວ ມາ ໄດ້ແລ້ວ. ໄປແລ້ວນະ ເຈົ້ານອນເບິ່ງ ມັນແດດຮ້ອນ ຟ້າບົດກ່ອນ. ປະໄວ້ນີ້ບໍ່? ເດີ ຕາກແດດກ່ອນ. ລ້າງມື ລ້າງມື ເຊເຕ. ຮະ? ມື້ນີ້ມັນແຮງ. ໄປເປັນຕົວເຕະ ງາຊວນເຈັບມັນຕົວ. ໂອ້ ແດດຮ້ອນ ໄມ້ກໍຮ້ອນ. ເຮັດຫຍັງ? ຮະ ເກືອໄກ່ ເກືອໄກ່. ໄກ່ຍັງຈັກໂຕ ຫຼາຍບໍ່? ຍັງຫຼາຍບໍ່? ປະມານ ເອີ້ນໄກ່ດູ ເອີ້ນຈັ່ງໃດໄກ່ນະ? ໄກ່ບໍ່ມີ. ບໍ່ ເອີ້ນມາກຸກໆໆໆແນ່ ເອີ້ນໄກ່ ເອີ້ນຕົວໝູຕົວໝາ ເອີ້ນໝາເດ້ ເອີ້ນວ່າຈັ່ງໃດ? ຕຶດໆໆໆ. ເອີ້ນ ເອົາຕຶດ ໝູເດ້ ໝູວ່າຈັ່ງໃດ? ບໍ່ຮູ້ແລ້ວ ເອີ້ນໝູມານະ. ກໍຄືໄກ່ນະ ກຸກໆໆ. ບໍ່ເຄີຍມີໝູແລ້ວບໍ່ຮູ້. ປາໂທ້ ໄອ້ຫົວນີ້ກໍເອົາໄມ້ມາໄວ້ນີ້ກໍຄົບແລ້ວບໍ່ນີ້? ທັງເສົາທັງອີ່ຫຍັງມີໝົດເລີຍ ຄົບ. ກຽມຊິເຮັດເຮືອນຢູ່ເຮືອນ ຢູ່ດິນນີ້ແລ້ວເນາະ. ແມ່ນ ແທນທີ່ນ້ອງປາຍົງ. ວ່າຊິໄດ້ລົມພໍ່ນ້ອງປາຍົງຢູ່ ແຕ່ບໍ່ຢູ່ຊ້ຳ. ລົມເລື່ອງຊື້ສັງກະສີແລ້ວກ່ອນຈັກແຜ່ນ. ຜູ້ໃຫຍ່ເພິ່ນວ່າຊິຢາກຊ່ວຍຢູ່ ສັງກະສີ 30 ປາຍແຜ່ນບໍ່? ມື້ນີ້ແລ້ວພໍ່ກັບແມ່ໄປຈາກເຮືອນໝົດລະ. ກັບຈັກໂມງ? ປະມານ 6 ໂມງ 7 ໂມງຫັ້ນແຫຼະ. ເອີ 6 ໂມງ 7 ໂມງ. ນີ້ມັນເປັນຢູ່ໃນເຮົາໄທໂປເກຍ. ມື້ນີ້ຜູ້ສາວນຸ່ງສິ້ນເບິດ. ໄອ້ນຸກ ນຸ່ງສົ້ງ. ມື້ນີ້ແຫຼະໄປຫ້ອງການ. ເອົ້າ ໄປເຮັດຫຍັງຫ້ອງການ? ໄປໂຊຕົວ. ຮະ? ໄປເຮັດຫຍັງ? ໄປ ໄປສົ່ງເອົາໄປບໍ່? ໄປລ້ວນ. ຮະ? ໄປສົ່ງເອົາໄປ? ໄປ ໄປລວມ ເຂົາເວົ້າອີ່ຫຍັງນີ້? ອັນນັ້ນເນາະ ວ່າເຈີ ເຂົາເວົ້າເລື່ອງອັນ ເລື່ອງຫຍັງ? ເຂົາເວົ້າເລື່ອງເສື້ອຫຍັງ ຢ່າພາຍນະ ເດນີ້ທີ່ນະ ເອ ບໍ່ຮູ້ຈັກຄົນຊ້ຳ ນີ້ ເວົ້າເບິ່ງດູ. ບໍ່ໄດ້ຕິຮູ້. ມັນຫຍັງ ມັນຢູ່ແນວໃດ? ມັນມີຕີນມືບໍ່? ບໍ່ມີ. ຮະ? ມັນປາກເປັນບໍ່? ຮະ? ຖົງສີແດງ ໆ ຖົງສີແດງ ຖົງຊາດ. ບໍ່ແມ່ນ ບໍ່ແມ່ນ ອັນ ມັນເປັນສີ ມັນຫຍັງເກາະ? ເຂົາເອົາໄປເຮັດຫຍັງ? ເຂົາມັນຄືອັນ ເອົາຖົງມາປັກ. ເອີ ແມ່ນ. ເອົາຖົງນ້ອຍໆມາປັກຕາມທາງຫັ້ນນະ. ແມ່ນ. ເອີ ແລ້ວເຂົາປັກຢູ່ໃສ? ທາງໄປໂຮງຮຽນບໍ່ ຫຼືວ່າຢູ່ໃນເຮືອນພຸ້ນ? ເຂົາຍັງບໍ່ໄດ້ປັກເທື່ອບໍ່? ຖົງນ້ອຍໆ ຍັງ. ອໍ ເຂົາຍັງບໍ່ ອັນ ທຸກຄົນໄປຊື້ ເອົ້າ ມາ. ໂອ້ ພີ່ເຈົ້າກໍແຕ່ລະ ເອົ້າ ນ້ອງປາຊົງໄປຢູ່ໄທເລີຍນີ້ກໍອັນນັ້ນໂອ້ ມີຜູ້ບ່າວໄທໂອ້ຊັ້ນ. ບໍ່ມີ. ເອີ ຢູ່ໄທນີ້ຊິເປັນດາລາໄທແລ້ວ. ແຕ່ລະຄົນບໍ່ໄດ້ແຕ່ງໂຕເທື່ອ ບໍ່ໄດ້ແຕ່ງໜ້າແຕ່ງຕາ ເຂົາໂອນເງິນ ທຳມະຊາດ. ເອີ ມື້ນັ້ນຕອນພວກນ້ອງໄທຮູບຫັ້ນນະ ນ້ອງປາຊົງແຕ່ງໜ້າງາມເນາະ. ຂອງອາຈານມັນເຂົາແນ່ ຄັ້ງແລກເດ້. ມື້ນີ້ບໍ່ແຕ່ງໜ້າຊ້ຳ. ເອີ ຟາດເອົາແຕ່ເຮົາ ປາຊົງ ມື້ນີ້ບໍ່ໄດ້ແຕ່ງໜ້າຊ້ຳ. ແຕ່ງແນວນີ້ ແຕ່ງແນວນີ້ ບໍ່ໄດ້ຂີດບໍ່? ເອີ ເຊົ້ານີ້ຂີດແດ່ ຂີດຄິ້ວແດ່. ເອີ ງາມ. ປະຍົງຕອນໃສ່ອັນອີ່ຫຍັງ ຄອນແທັກເລນນະ. ເອີ ຄອນແທັກເລນ. ຮະ? ວ່າຕອນນັ້ນນະ ໃຫ້ຕອນໃດ? ໂດນໃຈ. ຊິຕຳໝາກມ່ວງກິນເດີ. ເອົາ ໂອ້ ເຢີໆໆ ໄປ ສີມືຜູ້ໃດກໍໄດ້. ນີ້ ລົດໄປອັນໄທເດ້ ແມ່ນບໍ່? ນ້ອງຂີ່ລົດນີ້ມາບໍ່? ບໍ່ແມ່ນ ລົດຕູ້ບໍ່? ອໍ ທີ່ສຸດສາມາດໃຊ້ໄດ້ ນີ້ກໍແມ່ນ ລົດອັນຈັງຫວັດເລີຍ ຫຼວງພະບາງ. ເຄີຍນັ່ງລົດນີ້ບໍ່? ບໍ່ເຄີຍນະ. ໄປມາຕະຫຼອດ ຈັງຫວັດເລີຍ ຫຼວງພະບາງ ທ່ຽວຕະຫຼອດ. ເອີຍ ຮ້ອນໆ ຈັ່ງຊີ້ຕ້ອງກິນສົ້ມເນາະ. ສົ້ມແມ່ນຫຍັງ? ມີໝາກມ່ວງບໍ່? ມີ. ເອີ ເອົາມາ ເອົາກິນເນາະ. ຕຳເລື່ອນ ຍືນຈື່ ແຕ່ລະໃຫ້ ອີຫຍັງລະ ຍືນຈື່ ເວົ້າພາສາມົ້ງໃຫ້ອ້າຍ ບໍ່ຮູ້ພາສາມົ້ງ. ເອີ ບໍ່ໃຫ້ດວງໃຈ ກໍເປັນ ຮະ ເອົາ ໃສ່ໝາກມ່ວງຜູ້ໃດນະ? ໝາກມ່ວງນ້ອງປາຊົງບໍ່? ຂອງນ້ອງປາຊົງ ແຕ່ອັນຢູ່ເຮືອນປາຍົງເນາະ. ເອີ ເອົາມາ ເອົາມາ ຈ້ຳກິນກໍໄດ້ ປາແນ່ ຈ້ຳກິນກໍໄດ້ ເຈົ້າຕ້ອງໃຊ້ກໍມາລິ ຕຳກໍໄດ້. ເອີ ໄປຈ້ຳກິນເນາະ ເອີ ຕົວກ່ຽວເນາະ. ດຽວບໍ່ຢາກກິນຕຳນະ. ຮະ? ໄປ ມາໃສ່ຕາ. ໂອ້ ວ້າວ ໂຊເບິ່ງໜຶ່ງກ່ອນ ນະ ບໍ່ຍັງໃສ່ຕາ ຮູ້ໄຕນະຊ່າງນະ ເອົາເດີໄປແຊ. ດຽວໃຫ້ນ້ອງຊົງໂຊກ່ອນ. ເອີ ນ້ອງປາຊົງເປັນຫຼານຂອງເອື້ອຍວັນບໍ່? ຮະ? ມາ ຕຳກໍໄດ້ ຕຳແຈ່ວກ່ອນ. ເອີ ອັນນີ້ເປັນຂອງນ້ອງເລີຍບໍ່? ໝາກມ່ວງ ເອີ ໝາກມ່ວງແມ່ເຖົ້າ ນ້ອງເລີຍ ນ້ອງປູກ ໃຜປູກ? ເອີ ແມ່ປູກ ແມ່ປູກບໍ່? ເອີ ປາຊົງ ນ້ອງຊິໄປຢູ່ນຳພໍ່ແມ່ຢູ່ໄທຫວາ ຫຼືຈັ່ງໃດ? ໄປຢູ່ແລ້ວກໍໄປຫາເງິນ ຫາເງິນຊື່. ອໍ ແຕ່ຍັງກັບມາລາວຢູ່ເນາະ ບໍ່ໄດ້ຢູ່ແບບຖາວອນເນາະ. ເອົາແຟນຄົນໄທຫຼືຄົນລາວ? ບໍ່ຮູ້. ນ້ອງປາຊົງ ອີກຕື່ມ 3 ປີເນາະ 3 ປີກໍເປັນຜູ້ສາວເຕັມໂຕເລີຍ 18 ປີ. ປາຍົງ ມາເບິ່ງອັນຜູ້ສາວນ້ອຍນີ້ ຂີ້ດື້ແທ້. ໄປບຸປ່າມາ ເບິ່ງອັນດອກຫຍ້າຕິດເຕັມ ດອກຫຍ້າຕິດເຕັມເລີຍ. ດອກຫຍ້າຕິດເຕັມເລີຍ. ນັ້ນໆໆໆ ຊິໄປກິນໝາກມ່ວງແລ້ວ. ວ້າວ ວ້າວ. ອ້າວ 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 ສາວນ້ອຍນະ ຂີ້ດື້ແທ້ຫວາ? ຮະ ຖືກໄມ້ແຊ່ໄດ໋. ບໍ່ແມ່ນຂອງກິນ. ມາອັນເອື້ອຍລີຕຳໝາກມ່ວງແລ້ວມັນກິນກໍ ບັກເຜັດໆ ກິນ. ມາຂອງແທ້. ອ້າຍຖ່າຍຄລິບໄວ້ຢູ່. ສາວລາວ ເປັນຫຍັງ? ຮະ? ໝານ້ອຍນີ້ມີຊື່ແລ້ວບໍ່ ປາຍົງ? ບໍ່ ຂອງເຂົາຊື່ຍັງບໍ່ມີ. ເອີ້ນມັນຊື່ຫຍັງນໍ? ດຽວເຂົາມາເອົາໄປແລ້ວ ປາຍົງບໍ່ມີໝາແລ້ວໃດ໋. ນະ ມີແຕ່ອີກາໂຕເນາະ. ແມ່ນ. ເອົາ ອ້າຍຍັງບໍ່ໄດ້ກິນເຂົ້າເລີຍນີ້. ກິນຢູ່ເຮືອນປາຍົງກໍໄດ້. ກິນເຂົ້າຫຍັງ? ເຂົ້າເຈົ້າລະລາເນາະ. ດຽວປາຍົງເບິ່ງວ່າເຂົ້າຫຍັງບໍ່. ບໍ່ ເຂົ້າເຈົ້າກໍແຊບຢູ່. ດຽວຊິເຮັດຄອນເທັນພ້ອມເລີຍຈັກໜ່ອຍນະ. ອັນນີ້ຄອນເທັນ ຄອນເທັນ ອ້າຍຊິເອົາອັນ ມາບໍ່ຊວນອະ. ໂອ້ຍ ອ້າຍລືມເອົາອັນເງິນນ້ອຍມາເມື່ອກີ້. ໂອ້ ເຮັດຄອນເທັນນະ. ອໍ ນີ້ ໂອ້ ນີ້ປຸງງ່າຍ ນີ້ປຸງງ່າຍ ເຈີມເນາະ ນີ້ປຸງງ່າຍເນາະ ກໍງ່າຍຈິລອງເນາະ ກໍຫຼໍ. ມັນແຖວຈິລໍເລີຍເນາະ. ຈັກໜ້ອຍຈຶ່ງໄປຫຼິ້ນເຮືອນນ້ອງ ຈັກໜ້ອຍຈຶ່ງໄປຫຼິ້ນເຮືອນນ້ອງປາຊົງເນາະ. ມາເນາະ ບໍ່ຢູ່ຄ່ຳຕິ? ອ້າຍຖ່າຍຄລິບນີ້ ເຂົາບໍ່ວ່າຫຍັງຕິ? ແມ່ບໍ່ວ່າຫຍັງຕິ? ເຂົາ ແຕ່ອັນຢູ່ບ້ານນີ້ ໃນບ້ານມັນຍັງຮູ້ອ້າຍເບິດແລ້ວ. ຊື້ດິນໃຫ້ນ້ອງປາຍົງ ຜູ້ໃຫຍ່ເພິ່ນຊື້ດິນໃຫ້. ເອ ມັນກິນມາຫຍັງມາຄືເໝັນໆນະ? ຫຶ? ໄປກິນອະໄລມາ? ວ້າ ໝານ້ອຍນີ້ຂີ້ດື້ແທ້. ກິນຂີ້ໄກ່ມາຕິ? ທ່ຽງກໍ ດຽວນີ້ເນາະ ໄດ້ມາໃຊ້ນັ້ນກໍ FC ຢາກເຫັນຫໍເຮືອນນ້ອງປາຊົງນະ ໃຫ້ອ້າຍນຶກໄປຖ່າຍນ້ອງປາຊົງຢູ່ເຮືອນແດ່ວ່າຊັ້ນ. ດຽວນ້ອງປາຊົງໄປໄທຈະບໍ່ເຫັນນ້ອງເລີຍ. ເອົາ ກິນອ້າຍນຶກ. ກິນກ່ອນ ປ້ອນອ້າຍແດ່. ຢອກ ເອົາ ກິນກ່ອນເລີຍ. ນັ້ນຜູ້ສາວ ບໍ່ແມ່ນ ເມຍເຂົາ. ວ້າວ ເມຍເຂົາ ຄິດວ່າຜູ້ສາວເນາະ. ງາມຄູ່ສາວເດ້ ບໍ່ມີ ທຸກຄົນບໍ່ມີຜົວມີລູກເທື່ອ. ຊື່ຫຍັງກໍເມື່ອກີ້ຂີ່ລົດໄປນະ ຍິ້ມໃສ່ນ້ອງ. ຮະ? ຫວານ. ມາເດີ ມາກິນນຳກັນ FC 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 ມາກິນສົ້ມນຳກັນເດີ. ກິນຫຍັງ? ຮະ? ສົ້ມຫຍັງ? ມະມ່ວງ. ພາສາໄທວ່າຈັ່ງໃດ? ພາສາໄທວ່າຈັ່ງໃດ? ບໍ່ຮູ້. ອ້າວ ໄປເຮັດວຽກຢູ່ໃດ? ນ້ອງເຮັດວຽກຢູ່ໄທໄດ້ຈັກເດືອນແລ້ວ? ປີແລ້ວ. ວ່າ 3-4 ເດືອນ. ຮະ? ສາວກໍລຸງໄປໂຫສາວເລີຍນະ. ຮະ? ເນາະ 9 ປີແລ້ວ. ປີກາຍກໍເຮັດຢູ່. ໄປ ໄປໆມາໆຕິ. ໄປເດືອນ 7. ໄປປີກາຍເດືອນ 7. ອໍ ໄປໆມາໆຕິ. ບໍ່ ໄປຢູ່ 2 3 4 5 ເດືອນ ກັບມາບ້ານເນາະ. ກັບໄປກັບມາຢູ່. ມາເດີພີ່ນ້ອງເດີ ມາກິນເສສວນນຳກັນ. ບໍ່ແມ່ນ ກິນໝາກມ່ວງເນາະ ລືມ. ໂອ້ຍ ຢາກກິນເສສວນກໍເລີຍເວົ້າອັນເສສວນເນາະບັດນີ້. ບໍ່ມີເງິນຊື້ແລ້ວຊ່ວງນີ້. ບໍ່ມີເງິນຊື້ແລ້ວ. ແມ່ນ. ຖ້າອ້າຍນຶກຖືກເລກກ່ອນ. ຖ້າຖືກເລກກ່ອນ. ໂດຍ. ເລີຍບໍ່ກິນເສສວນແລ້ວ ກິນໝູກະທະ. ນີ້ກິນໝູກະທະ ຖືກເລກເນາະ ຖືກເລກ 800 ລ້ານເນາະ. ເບິ່ງຕົວເອງກ່ອນ. ເບິ່ງຕົວເອງກ່ອນ ງາມບໍ່? ງາມຢູ່. ງາມ ນ້ອງງາມ ງາມຕະຫຼອດການ ຄົນບໍ່ປານ ບໍ່ມີຍິງໃດປຽບປານ ເພາະສະຫວັນຍົກໃຫ້ນ້ອງງາມ. ຝົນຕົກປຽກໆ ນີ້ນ້ອງໆເພິ່ນໜ້າຮັກເບິດທຸກຄົນເດີເນາະ. ໜ້າຮັກເບິດທຸກຄົນເນາະ ໂສດເບິດທຸກຄົນ. ກະມີ FC ຫຼາຍຄົນຖາມບ່າວນຶກວ່າຜູ້ສາວລາວນີ້ເອົາຜົວຕອນອາຍຸຈັກປີວ່າຊັ້ນເນາະ. ບ່າວນຶກວ່າ ເພິ່ນກໍບາງຄົນເນາະ ບາງຄົນກໍເອົາຫຍັງ 13 14 15 16 ປີກໍເອົາແລ້ວ ຄົນກໍ 18 ເນາະ. ຖ້າຜູ້ສາວທີ່ຍັງຮຽນຢູ່ກໍປະມານ 20 ປາຍປີ ຫຼືວ່າ 20 ກວ່າປີ ຈຶ່ງເອົາຜົວເນາະ 25 26 ເອົາຜົວ. ບາງຄົນກໍ 30 ກໍຍັງບໍ່ເອົາກໍມີເນາະ ເພາະວ່າເຂົາໄປຫາເງິນກ່ອນຫັ້ນນະ. ແບບຢາກເປັນໂສດດົນໆຫັ້ນນະ. ຢາກສຽງ ສາມສາວນີ້ຜູ້ໃດເນາະຊິເອົາຜົວກ່ອນ? ເອົາພ້ອມກັນ ຄື ຮະ ເອົາພ້ອມກັນເລີຍ ເອົາຜູ້ດຽວ ຮະ ເອົາຜົວຜູ້ດຽວ ເມຍສາມຄົນ ໄດ້ບໍ່ປາຊົງ? ຄັນໄດ້ກໍເອົາແຫຼະ. ອ້າວ ຄັນໄດ້ກໍເອົາ ເຮັດຫຍັງຄັນໄດ້ກໍເອົາ. ນ້ອງປາຊົງວ່າໄດ້ຢູ່ເດ້. ຜູ້ບ່າວຄົນນັ້ນມີເງິນຫຼາຍເດ້ນະ ໃຫ້ພວກນ້ອງຈ່າຍມື້ລະ 10 ລ້ານ 10 ລ້ານ ຢູ່ບໍ່? ໃຫ້ພວກນ້ອງນີ້ ຢູ່ແຕ່ເອົາ ໃຫ້ມັກແຕ່ຜູ້ດຽວ. ຮະ ເຮົາກໍເວົ້າຕະຫຼົກໄປນຳພີ່ນ້ອງເນາະ. ກໍຫຍອກກັນໄປເດ້. ຖ້າສົມມຸດນະມີຜູ້ບ່າວ ອ້າຍກໍເຄີຍເວົ້າເທື່ອໜຶ່ງຢູ່ ມີຜູ້ບ່າວມີເງິນຫຼາຍຫັ້ນນະ ແບບໃຫ້ນ້ອງນີ້ ໃຫ້ພວກນ້ອງນີ້ສາມຄົນນີ້ ເອົາລາວຜູ້ດຽວຫັ້ນນະ ໃຫ້ເປັນເມຍລາວຜູ້ດຽວຊີ້ນະ. ຄືແຕ່ກີ້ກໍມີຢູ່ກໍ ແມ່ນບໍ່? ຄົນມົ້ງນີ້ນະ ມີອັນເມຍສີ່ຫ້າຄົນ ຜົວຜູ້ໜຶ່ງມີບໍ່ ປາຊົງ? ມີ ແຕ່ກີ້ມີເນາະ. ແຕ່ກີ້ ດຽວນີ້ມີບໍ່? ຍັງມີຢູ່. ມີຢູ່ແມ່ນບໍ່? ຢູ່ບ້ານເຮົາມີບໍ່? ບໍ່ ບໍ່ມີບໍ່? ຄືໄດ້ຍິນຢູ່ນະວ່າມີຢູ່ນະ ມີແຕ່ຄົນເຖົ້ານະ ສອງຄົນ ສອງຄົນນະ. ຢູ່ຫຼວງພະບາງກໍມີເດ້ ຫຼວງພະບາງກໍມີ. ແລ້ວອ້າຍເວົ້າອັນເລື່ອງເຮົາຍັງບໍ່ໝົດເທື່ອ. ສົມມຸດວ່າພວກນ້ອງເນາະ ຜົວໜຶ່ງ ເມຍສາມຄົນ ພວກນ້ອງນີ້ແຫຼະ ລາວເປັນຄົນມີເງິນຫຼາຍ ລາວເອົາເງິນໃຫ້ພວກນ້ອງຈ່າຍມື້ລະ 10 ລ້ານ 10 ລ້ານ ຊື້ຫຍັງກໍຊື້ນະ. ຮັບຢູ່ບໍ່ ປາຍົງ? ມື້ 10 ລ້ານໃດ໋ ຄືນີ້ໃດ໋. ບໍ່ຮັບ ບໍ່ຮັບນະ. ຮັບບໍ່ໄດ້. ຮັບບໍ່ໄດ້. ເອົ້າ ອ້າຍນຶກຟອຍຢູ່ ໝາກມ່ວງໝົດແລ້ວ ຟອຍຢູ່ຜູ້ດຽວ. ມາພີ່ນ້ອງກິນສົ້ມນຳກັນເດີເນາະ. ແຊບຫຼາຍ ສາວ ກອງມາຫານ້ອງໆ. ຄືຂີ່ລົດໄວແທ້ເນາະ ຕາຢ້ານແທ້. ມື້ນີ້ພໍ່ແມ່ນ້ອງປາຍົງໄປຮັບຈ້າງບໍ່? ອາປົງໄດ້ໄປໂຮງຮຽນ? ບໍ່ໄປ. ບໍ່ໄປບໍ່? ອາປົງໄປຫຍັງ? ຫຼິ້ນຢູ່ເຮືອນອາລາ. ອໍ ໄປຫຼິ້ນຢູ່ພຸ້ນ. ອາປົງວ່າ ມື້ນີ້ອາປົງເຂົາມັນຍັງບໍ່ໄດ້ເຂົ້າໂຮງຮຽນເທື່ອ. ມື້ອື່ນ. ເອົ້າ ບໍ່ໄດ້ພາເລີຍນະ. ຊິກິນແນວໃດນະ? ເອົາຍົກໝົດທັງແກ່ນແລ້ວບໍ່? ບໍ່ຕ້ອງເບິ່ງລົດ ບໍ່ເຄີຍເຫັນລົດນະ. ບໍ່ເຄີຍ. ບໍ່ເຄີຍເຫັນລົດນະ ເກີດມາບໍ່ເຄີຍເຫັນລົດນະ. ເບິ່ງຫຍັງ? ເບິ່ງກ້ອງນີ້ ເບິ່ງ FC ນີ້ດີກວ່າ. FC ຜູ້ບ່າວໄທ ຜູ້ບ່າວລາວ ອາເມລິກາກຳລັງເບິ່ງຢູ່. ມາເຈີນ້ອງໃນມັນເນາະກະ ເອົາກິນ ເຮົາຈະໂອ້ທ່ານນ້ອຍຈະຕອນບ້ານ. ລົດກໍຈະຍອງ ຫືມ ເກີດແກ້ວ ອາຈິ ກໍເກີດແກ້ວນ້ອງກະຫາ ເກີດກັບນ້ຳລາຍຢູ່. ກິນໄໝ? ໄປຍັງ ໄປຍັງກໍ ໄປເຢັງໄປພຸ້ນ ໄປເອົາເຄື່ອງ. ໄດ້ບໍ່ເທົ່າອີກເທົ່າ. ຊີເທົ່າຢູ່ ນ້ອງລູກນ້ອງຊະ ຫວານຈຽບ. ຫວານຈຽບຫຼືວ່າສົ້ມ? ຫວານຈຽບໆ. ແຊບ. Cho nó là căng. Kêu chả cá đĩa lại. ແຊບ. ທ້ອງອ້າຍຫໍ່ຢູ່ ອອກໆ ຢາກເຂົ້າ. ຮະ? ອ້າຍນຶກບໍ່ໄດ້ກິນເຂົ້າສວຍດອກ. ກິນແຕ່ນ້ຳ ມັນແບບບໍ່ຢາກຫັ້ນນະ ແຕ່ວ່າເຈັບກະເພາະ ແຕ່ວ່າອ້າຍບໍ່ຢາກ ແຕ່ວ່າທ້ອງອ້າຍຮ້ອງອອກໆ. ນ້ອງຊົງໄດ້ກິນເຂົ້າແລ້ວຫວາ? ຕອນສວຍນະກິນແລ້ວບໍ່? ບໍ່ໄດ້ສວຍ ກິນຫຍັງ? ກິນຕຳເຂົ້າປຸ້ນ. ເອີ ຕຳເຂົ້າປຸ້ນ ຕຳເຂົ້າປຸ້ນ ກ໋ວຍຕຽວ ແຊບໆ ອະລ່ອຍມາກເລີຍ. ດວງໄປໃສ? ກິນນ້ຳ. ປາຢອງຫຸງເຂົ້າຫຼາຍບໍ່? ຍັງ ຍັງບໍ່ໄດ້ຫຸງເທື່ອ ເທື່ອໃຫ້ລຸມລົດມາໝັ້ງ. ຄືມີຜູ້ໃຫຍ່ໃຈດີເພິ່ນຢູ່ທາງອາເມລິກາ ສົງສານນ້ອງປາຢອງ. ເປັນຫຍັງ? ເປັນຕົ້ນນ້ອງ ເອີ ມາ ມານັ່ງດວງໃຈເອົານະ. ເວົ້າເລື່ອງຄອບຄົວນ້ອງປາຢອງ FC ເພິ່ນທາງອາເມລິກາສົງສານນ້ອງປາຢອງ ເອີ ໄຟຟ້າກໍບໍ່ມີ ເຮືອນຢູ່ກໍລຳບາກຢູ່ ເອີ ເຮືອນກໍບໍ່ໄດ້ປຸກເທື່ອ ຢູ່ດິນມ້າງພຸ້ນ ເພິ່ນກໍເລີຍຝາກເງິນໃຫ້ນ້ອງ ລ້ານປາຍນິດໆ. ຮະ? ລ້ານປາຍໜ້ອຍໜຶ່ງ. ໂອ້ຍ ອີ່ມໃຈ. ເອີ ແລ້ວອາດຈະຊື້ຂະໜົມມາແດ່ ເອີ ເປັນຂອງກິນໜ້ອຍໜຶ່ງ ປາກະປ໋ອງ ມີໄວ້ຫຍັງ ເອີ ເງິນຍັງເຫຼືອ 900,000. ດີແລ້ວ. ເອີ ຊື້ຂະໜົມ ຊື້ຊີ້ນດາດ ໃຫ້ໄປສົ່ງດວງໃຈກິນແດ່. ໂດຍ. ຂອງນ້ອງດວງໃຈກະ ຢູ່ ອ້າຍເບີດຝາກຕັ້ງແຕ່ມື້ນັ້ນພຸ້ນແຫຼະ ມື້ກ່ອນພຸ້ນແຫຼະ ບໍ່ໄດ້ມາໃຫ້ນ້ອງໃຈ ເງິນ 150,000 ອ້າຍເບີດ FC ທາງຝັ່ງໄທ. ອັນນີ້ກິນໄໝ? ແຕ່ນ້ອງປາຢອງໄດ້ແລ້ວ. ສ່ວນນ້ອງໄປສົ່ງຍັງບໍ່ໄດ້ໄປເຮືອນເທື່ອ ຍັງບໍ່ຮູ້ເທື່ອ ເອີ ກໍຢາກຖ່າຍນ້ອງໄປສົ່ງຢູ່ເຮືອນຢູ່. ຖ່າຍໄວ້ໄດ໋ ດຽວນ້ອງໄປສົ່ງກັບໄປໄທແລ້ວ. ວ່າ ນ້ອງໄປ ສົ່ງ ແມ່ຈະເຕີມບັດໃຫ້ 50,000 ກ່ອນ. ເອົ້າ ຫຼືວ່າໄປເຮືອນນ້ອງໄປສົ່ງບໍ່? ໄປໃນເຈນກໍບໍ່ ຜູ້ໃດຈັບກ້ອງລະບັດນີ້? ໄປຍັງຈັບກໍໄດ້. ໄປຍັງຈັບກໍໄດ້. ວ່າຊິເອົາເງິນທີ່ອັນຜູ້ໃຫຍ່ເພິ່ນເອົາໃຫ້ນ້ອງປາຢອງ. ມາ ເອົາໄໝ? ເປັນຫຍັງ? ເອີ ຈັບໄປຫັ້ນລະ. ເອີ ໂອເຄເນາະ ເມື່ອກີ້ບ່າວນຶກລືມບັນທຶກວິດີໂອພີ່ນ້ອງເນາະ ເອົາຂະໜົມໃຫ້ນ້ອງໆເນາະ. ເອີ ໄດ້ຜູ້ລະຖົງແລ້ວເດີເນາະ. ຂອບໃຈຫຼາຍໆເດີ. ໂດຍ ຂອບໃຈ FC ຫຼາຍໆເດີ. ຂອບໃຈຜູ້ໃຫຍ່ໃຈດີຫຼາຍໆເດີເນາະ. ອ້າຍເບີດຝາກເງິນໃຫ້ນ້ອງປາຢອງ 150,000 ກີບ ມື້ນັ້ນກໍເອົາໃຫ້ນ້ອງປາຢອງແລ້ວເນາະ ອ້າຍເບີດນະ. FC ທາງຝັ່ງໄທ ຢູ່ທາງພາກໃຕ້. ແລ້ວນ້ອງດວງໃຈ ບ່າວນຶກບໍ່ທັນໄດ້ມາພີ່ນ້ອງ ມື້ນີ້ຈຶ່ງທັນໄດ້ມາພີ່ນ້ອງເນາະ ກໍເລີຍເອົາເງິນທີ່ອ້າຍເບີດຝາກມາໃຫ້ນ້ອງດວງໃຈເນາະ ຜູ້ລະ 150,000 ເດີ. ຜູ້ລະ 150,000 ເອີ. ຂອບໃຈເດີ. ຂອບໃຈໃຜ? ອ້າຍເບີດ. ເອີ ດຽວເອົາເງິນໃຫ້ນ້ອງປາຢອງກ່ອນ. ອັນນີ້ເປັນເງິນຂອງອັນ ອ້າຍວົງສາເດີ ລາວເປັນຄົນລາວແຫຼະ. ເອີ ລາວເປັນຄົນລາວ ແຕ່ໄປ ເປັນຄົນຢູ່ແກ່ນທ້າວເນາະ ແກ່ນທ້າວ ແກ່ນທ້າວ ແລ້ວກະຢູ່ສະຫວັນນະເຂດເດ້. ຂ້ອຍຢູ່ແກ່ນທ້າວ ແລ້ວກະສະຫວັນນະເຂດ ແຕ່ວ່າຕອນປັດຈຸບັນນີ້ລາວໄປຢູ່ອາເມລິກາແລ້ວ. ເພິ່ນສົງສານດີຕົນນ້ອງປາຍົງເນາະ ເຮືອນກະລຳບາກເນາະ ໄຟຟ້າກະບໍ່ມີ ຫາເຊົ້າກິນຄ່ຳເນາະ ເລີຍຝາກເງິນມາໃຫ້ນ້ອງລ້ານປາຍນິດໆເນາະ. ມື້ນີ້ກະຊື້ເປັນຂອງກິນຂະໜົມແດ່ເມື່ອກີ້ເນາະ ເງິນຍັງເຫຼືອ 900,000 ກີບ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປາຍົງເອົາ. ຂອບໃຈເດີ. ຂອບໃຈອ້າຍວົງຊາເດີ. ອ້າຍວົງຊາ ແມ່ນ. ຂອບໃຈອ້າຍວົງຊາເດີ. ໂອເຄເນາະ ນ້ອງ ນ້ອງປະສົງແມ່ນ ນ້ອງປະສົງແມ່ນໄດ້ຂະໜົມແລ້ວກະໄປເຮືອນແລ້ວເນາະ. ມີຍັງແຕ່ເຮົາເນາະ. ໂອເຄ ດຽວໃຫ້ນ້ອງປາຍົງກັບດວງໃຈອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເດ້. ແຕ່ວ່າອັນນີ້ແມ່ນຂອງອ້າຍເບີດເດີ. ສ່ວນອັນນີ້ແມ່ນເປັນຂອງອັນ FC ທາງອາເມລິກາເດີ ອ້າຍວົງຊາເນາະ. ອ້າຍວົງຊາ. ໂດຍ ແລ້ວກະອ້າຍເພິ່ນກະວ່າຊິຊ່ວຍນ້ອງປາຍົງເລື່ອງສັງກະສີເດ້. ອ້າຍເພິ່ນກະຖາມເອົານຶກວ່າມີຜູ້ຊ່ວຍແດ່ແລ້ວບໍ່ຊີ້ນະ. ແບບຊ່ວຍກັນຫັ້ນນະ. ຜູ້ລະເລັກຜູ້ລະນ້ອຍ. ໄປຊື້ສັງກະສີ ນ້ອງປາຍົງເຮັດເຮືອນໃໝ່ຢູ່ດິນໃໝ່ພຸ້ນແຫຼະພີ່ນ້ອງເນາະ. ເອົາ ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່ ໃຫ້ຍົກມືງາມ. ເພີ່ມເອົາ. ຮະ? ກໍ ຍົງຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຂໍໃຫ້ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸເນາະ. ຂອບໃຈຫຼາຍເດີເນາະ. ດຽວອ້າຍກະຊິໄປຫຼິ້ນນຳນ້ອງປາສົງກ່ອນເດີ. ດຽວບ່າວນຶກກະຊິໄປຫຼິ້ນນຳນ້ອງປາສົງເພິ່ນໜຶ່ງກ່ອນພີ່ນ້ອງເນາະ ເພາະວ່າມີ FC ເພິ່ນຫຼາຍຄົນຖາມຫາແຕ່ນ້ອງປາສົງເນາະ. ໃຫ້ບ່າວນຶກໄປຖ່າຍນ້ອງປາສົງຢູ່ເຮືອນແດ່ວ່າຊັ້ນພີ່ນ້ອງເນາະ. ໂອເຄ ເອົາ ຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນຫຼາຍໆເດີ. ຂອບໃຈອ້າຍວົງຊາເນາະ FC ທາງອາເມລິກາ ແລ້ວກໍຂອບໃຈອ້າຍເບີດເນາະ FC ທາງຝັ່ງໄທ ທາງພາກໃຕ້ເນາະ. ຂໍໃຫ້ຜູ້ໃຫຍ່ໃຈດີເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ. ຂໍໃຫ້ລ່ຳລວຍເງິນທອງ ສາທຸ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໆເພິ່ນກໍລາພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ. ໄວ້ເຈີກັນໃນຄລິບຕໍ່ໄປເດີ. ສະບາຍດີ. ບາຍບາຍ. ບາຍບາຍ. ໃນຂະນະນີ້ ບ່າວນຶກກໍກຳລັງຢູ່ເຮືອນນ້ອງປາຍົງ ແລ້ວກໍພໍດີມີຝົນຕົກທຸກຄົນ. ຝົນຕົກນີ້ ເຮືອນນ້ອງປາຍົງນີ້ຕ້ອງປຽກ ເຫັນບໍ່? ນີ້ ນ້ອງເພິ່ນກໍນັ່ງຢູ່ນີ້ ທາງນອກຝົນຕົກໜັກແຮງພີ່ນ້ອງ ເຫັນບໍ່? ເຮືອນນ້ອງປາຍົງປຽກ. ຝົນຕົກໜັກແຮງທຸກຄົນ ທາງນອກ. ວ້າວ ປາ ປາຍົງບໍ່ເອົາອັນນີ້ ນີ້ແມ່ນບໍ່? ເສື້ອກັນຝົນບໍ່? ເອົາເສື້ອກັນຝົນມາປົກບໍ່? ເຄື່ອງນະ ເຄື່ອງນ້ອງປາຍົງປຽກເບິດ. ປາຍົງ ອັນນີ້ກໍບໍ່ໄຫວແລ້ວ. ໂອ້ ພຸ້ນເດ້ ແມ່ນບໍ່? ແມ່ນ. ນີ້ທາງນີ້ກໍປຽກຕະຫຼອດແມ່ນບໍ່? ແມ່ນ. ນີ້ປຽກມາທາງອັນເສົາເຮືອນ. ປຽກ. ໂທ້ ທາງນັ້ນບໍ່ປຽກບໍ່? ບໍ່ ບໍ່ປຽກແລ້ວ. ໂອ້ ປຽກແຕ່ທາງບ່ອນນອນນີ້ອີກທຸກຄົນ ເຫັນບໍ່? ນ້ຳຝົນຍັງຢົດຢູ່ບໍ່? ທັງຫົວບ່ອນນອນນ້ອງປາຍົງກໍປຽກ ເຫັນບໍ່? ປຽກ ເຫັນບໍ່? ທາງນອກທຸກຄົນເນາະ. ໄຄແລ້ວເນາະ ປາຍົງເນາະ. ເຫັນບໍ່? ເຫັນບໍ່? ລົດບ່າວນຶກກໍປຽກເບິດ ບໍ່ມີບ່ອນມ້ຽນ. ໂທ້ໆໆ ທາງໃນເຮືອນນ້ອງປາຍົງກໍປຽກ ເຄື່ອງນ້ອງປາຍົງກໍປຽກ ເວລາຝົນຕົກຈັ່ງຊີ້ແຫຼະພີ່ນ້ອງ. ຟ້າຫຼັງຝົນ ຝົນກໍກຳລັງ ກໍຊິເຊົາແລ້ວທຸກຄົນ. ປຽກມາຮອດໜ້າປະຕູທຸກຄົນ ເຫັນບໍ່?